ເສັ້ນແບ່ງຈະລາຈອນນະ ມັນໄດ້ສອງເລນເລີຍ ສອງເລນເນາະ. ຄືວ່າ ປະຊາກອນຢູ່ບ້ານເພິ່ນເປັນປະຊາກອນທີ່ແບບວ່າມີໜ້າທີ່ເສຍພາສີ ເພາະສະນັ້ນແລ້ວເພິ່ນຈຶ່ງໃຫ້ປະຊາຊົນຜູ້ເສຍພາສີນັ້ນບໍ່ໄດ້ຍ່າງຕາມຫຍ້າ ບໍ່ໄດ້ຍ່າງຕາມດິນແບບນີ້ ເຂົ້າໃຈບໍ່ ບ່າວຍອດ? ເພິ່ນໃຫ້ຍ່າງແບບວ່າດິນບໍ່ຕິດເທົ້າເລີຍນະ ວ່າງ່າຍຊະ. ເຈົ້າເບິ່ງທາງນັ້ນ ເບິ່ງທາງນັ້ນ ເຈົ້າເບິ່ງທາງນັ້ນ ເຈົ້າເບິ່ງທາງນັ້ນ ເບິ່ງ ເປັນຈັ່ງໃດ? ເປັນຈັ່ງໃດ? ມີທຸກບ່ອນເນາະ ມີທຸກອັນນັ້ນເລີຍເນາະ. ສະຫວັດດີຄັບ ບ່າວຕົ້ນ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ບ່າວຍອດ ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະບ່າວຕົ້ນພາບ່າວຍອດມາເບິ່ງຖະໜົນເນາະ ມາເບິ່ງຖະໜົນ. ນັ້ນແຫຼະ ບ່າວຍອດກໍສົງໄສຢາກໃຫ້ບ່າວຕົ້ນແບບວ່າຣີວິວນີ້ນະ ຖະໜົນນີ້ນະ ແລ້ວບ່າວຍອດກໍຈະຖາມໄປນຳ. ຖະໜົນນີ້ຄືວ່າຢູ່ບົງສະພານນີ້ເພິ່ນຊິເທຄອນກຣີດແລ້ວກະເສີມດ້ວຍຢາງມະຕອຍ ເຂົ້າໃຈບໍ່? ເສີມດ້ວຍຢາງມະຕອຍກໍປະມານ 10 ເຊັນເນາະທຸກຄົນ ປະມານ 10 ເຊັນ. ເປັນຫຍັງເພິ່ນຈຶ່ງເສີມດ້ວຍຢາງມະຕອຍ? ເພາະວ່າຊິເຮັດໃຫ້ຖະໜົນນີ້ນຸ້ມ ບໍ່ກະດ້າງເກີນໄປ. ຖ້າເທຄອນກຣີດ ຖາມວ່າດີບໍ່? ດີ ແຕ່ວ່າມັນຊິກະດ້າງ ຕາມທີ່ FC ເພິ່ນບອກບ່າວຕົ້ນໄດ໋ ເນາະ. ຄືວ່າຖະໜົນນີ້ເປັນຖະໜົນຕັດໃໝ່ ຖະໜົນນີ້ນະ ເປັນຖະໜົນຕັດໃໝ່ ໃຊ້ຍັງບໍ່ຮອດ 2 ປີເລີຍນີ້. ເມື່ອກ່ອນນີ້ບໍ່ມີບໍ່ຖະໜົນເສັ້ນນີ້? ເມື່ອກ່ອນບ່າວຕົ້ນບໍ່ຮູ້ວ່າມີບໍ່ ຫຼືບໍ່ມີ ມີ ຫຼືວ່າມີຊອຍນ້ອຍ ຫຼືຈັ່ງໃດເນາະ. ແຕ່ກ່ອນນະ ເຮົາໄປພຸ້ນ ເຮົາຊິໂຄ້ງໄປພຸ້ນ ໂຄ້ງໄປພຸ້ນ ໄປພຸ້ນ ໄປພຸ້ນ. ແຕ່ວ່ານີ້ເພິ່ນຕັດມານີ້ເລີຍນີ້ ເພິ່ນຕັດມານີ້ ຕັດມານີ້ກໍໄດ້ ໄປນີ້ກໍໄດ້ເນາະ. ເຊິ່ງເປັນຖະໜົນທີ່ສວຍງາມນະທຸກຄົນ ເປັນຖະໜົນທີ່ສວຍງາມເນາະ ຖືວ່າ ເບິ່ງນີ້ທຸກຄົນເນາະ. ອັນນີ້ຄືໄຫຼ່ທາງເນາະ ໄຫຼ່ທາງ ຟຸດບາດ ວ່າງ່າຍຊະ ຟຸດບາດກໍວ່າແມ່ນ. ອັນນີ້ຄືໄຫຼ່ທາງເນາະ ອັນນີ້ຟຸດບາດ. ແມ່ນໆໆໆ ນີ້ຄືຟຸດບາດທຸກຄົນ ຟຸດບາດ. ທາງນັ້ນກໍຄືປະປານະຄອນຫຼວງເນາະ ປະປານະຄອນຫຼວງ. ເພິ່ນຊິປູກຕົ້ນໄມ້ຕົ້ນຫຍັງນີ້ ຄືທຸກຄົນ ແບບວ່າປະເທດໄທເພິ່ນມັກທຳມະຊາດເນາະ ຮັກສິ່ງແວດລ້ອມທຸກຄົນ. ອາກາດເຢັນບໍ່ນີ້? ເຢັນ ອາກາດເຢັນບໍ່? ພໍດີ ພໍດີເຢັນ ພໍດີ. ອາກາດຖືວ່າອາກາດດີເນາະ ແລ້ວກະງຽບສະຫງົບທຸກຄົນ ງຽບ. ມາ ບ່າວຕົ້ນຊິພາມາເບິ່ງ ມາ ຕົ້ນຊິພາມາເບິ່ງ. ຫຶ? ນີ້ນະ ເພິ່ນປູກມາຫຍັງນີ້ນະ? ໃສ? ນີ້ນະ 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 ໄອ້ແຊັກມານີ້ນະ. ກະເພິ່ນປູໃຫ້ນີ້ແລ້ວ ເຮັດຖະໜົນເລີຍນີ້ນະ ມັນເຮັດຖະໜົນໄດ້ເລີຍນີ້ນະ. ບໍ່ໄດ້ ເອົາໄປແປະໃສ່ບ້ານເຮົານີ້ໄດ້ເລີຍນີ້ນະ. ຫັ້ນ ສອງເລນນີ້ນະ. ຄັນວ່າເຂົາໃຫ້ເຈົ້າຊິເອົາເມືອບໍ່ນີ້? ເອົາເມືອເລີຍເນາະ. ປາໂຕເນາະ ເບິ່ງແດ່ ປູຖິ້ມນີ້ນະ ນີ້ນະ ນີ້ໄອ້ຕົ້ນ. ຫຶ? ນີ້ນະ ເຈົ້າເບິ່ງນີ້ ເບິ່ງນີ້ ນີ້ໆ ເຈົ້າໂຍບເລີຍນີ້ ເຈົ້າໂຍບເລີຍນີ້ ໄອ້ນີ້ມັນຈັກແມັດອັນນີ້ນີ້ ອັນນີ້ນະ ໜຶ່ງ ສອງ ສາມ ສີ່ 4 ແມັດ ສອງເລນເລີຍພໍດີບ້ານເຮົານີ້ 4 ແມັດ 4 ແມັດ. ເອົາໄປປູກບ້ານເຮົານີ້ໄດ້ 4 ແມັດທຸກຄົນ. ນີ້ສິ່ງໜຶ່ງທີ່ປະເທດໄທມີເນາະ ປະເທດໄທມີ ເຫັນບໍ່ນີ້? ອັນນີ້ຄືສັນຍະລັກຫຍັງ? ເອົ້າ ຄືສັນຍະລັກຫຍັງ? ອັນນີ້ສັນຍະລັກຫຍັງອັນນີ້? ຖ້າເປັນຄົນມີໃບຂັບຂີ່ອາດຊິຮູ້ເນາະ ສັນຍະລັກວ່າຕົງໄປແລ້ວມັນຊິມີແຍກຊ້າຍແຍກຂວາ ເຂົ້າໃຈບໍ່? ອໍ ຕົງໄປແລ້ວແມ່ນເປັນທາງຕັນ ໄດ້ແຕ່ແຍກຊ້າຍແຍກຂວາຊື່ໆ. ອັນນີ້ນະ ຄືສັນຍະລັກ. ແຕ່ວ່າເຈົ້າເຫັນບໍ່ ສັນຍະລັກໂຄ້ງພຸ້ນບໍ່? ສັນຍະລັກປ້າຍສີເຫຼືອງ ຄືວ່າຕ້ອງໂຄ້ງອະ ຕ້ອງໂຄ້ງ. ອໍ ນີ້ນະ ເອົາໄປແປະໃສ່ບ້ານເຮົານະ ບ່າວຍອດຍັງຄິດວ່າຢູ່. ເບິ່ງແດ່ນີ້ ເອົາໄປປູກໃສ່ບ້ານເຮົານະນີ້ນະ. ເບິ່ງແດ່ ເບິ່ງ ເອົາ ປູຖິ້ມ ປູຫຍັງຊື່ໄດ້ຕົວນີ້. ເພິ່ນຊິບອກລະອຽດເນາະ ປະເທດໄທເພິ່ນ ປະເທດໄທຄືບ່າວຕົ້ນເວົ້າມາຕະຫຼອດ ຊິຊັດເຈນ ເຂົ້າໃຈບໍ່? ລ້ຽວຊ້າຍໄປຖະໜົນງາມວົງວານ ຖ້າລ້ຽວຂວາໄປແຈ້ງວັດທະນະ ເຫັນນະ ເຫັນບໍ່? ຄືປະເທດໄທເປັນປະເທດທີ່ລະອຽດລອບຄອບທຸກຢ່າງເນາະ ລະອຽດລອບຄອບທຸກຢ່າງ ຄືບ່າວຕົ້ນເຄີຍເວົ້າມາຕະຫຼອດຫັ້ນລະ. ປະເທດໄທເປັນປະເທດທີ່ຊັດເຈນທຸກຄົນ ບໍ່ແມ່ນວ່າຊິສ້າງແລ້ວແລ້ວແລ້ວໄດ້ຖະໜົນນະ ຕ້ອງແບບວ່າບອກ ອັນນີ້ ຖະໜົນຫົນທາງອີກ. ບ່າວຍອດຢາກຖາມໄອ້ຕົ້ນນີ້ ຫຶ? ອັນນີ້ປູນເຫຼືອບໍ່? ຢາງມະຕອຍເຫຼືອບໍ່? ບໍ່ແມ່ນເຫຼືອແຫຼະ ເພິ່ນກໍມີໄອເດຍຂອງເພິ່ນຫັ້ນແຫຼະ. ບໍ່ ອັນນີ້ຄືວ່າ ປ້າ ພີ່ນ້ອງ ບ່າວຍອດຍັງງົງນຳອັນນີ້ນະ ພີ່ນ້ອງ. ເພິ່ນສ້າງໄວ້ຊື່ໆນີ້. ມາ ມາ ຊິພາມາເບິ່ງນີ້ ມາ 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 ພາມາເບິ່ງ ເບິ່ງແດ່ນີ້ ນີ້ ເບິ່ງເອົາ ນີ້ ປູຫຼິ້ນ ເບິ່ງເອົາ ປູຫຼິ້ນ. ໂອ້ຍ ປູຫຼິ້ນໄດ໋ ອະນາຄົດຕໍ່ໜ້າເພິ່ນກໍຊິເອົາໝໍ້ແປງມາລົງນີ້ ເອົາໝໍ້ແປງມາລົງນີ້ເນາະ. ປູແບບວ່າ ຄັນເວົ້າກໍຊິວ່າເວີເນາະ ປູແບບວ່າຄືບ້ານເຮົານີ້ເອົາ ຖ້າວ່າຄືເພິ່ນເວົ້າມ່ວນຄືຊາດໄດ້ອີກ. ຄືປູໃຫ້ຄົນຍ່າງອະ ເຂົ້າໃຈບໍ່? ຄືປູໃຫ້ຄົນຍ່າງນະ ຄົນ ອັນນີ້ສັນຍະລັກໂຄ້ງ ສັນຍະລັກໂຄ້ງອັນນີ້ນະ. ເວລາເຮົາຂັບລົດຍາມກາງຄືນເນາະ ໄຟລົດສ່ອງມາກໍຊິ ເຮັດໃຫ້ໂຄ້ງ. ເຈົ້າເຄີຍໄປບໍ່ກາງຄືນປະເທດໄທ? ຖະໜົນຕ່າງຈັງຫວັດເປັນຫຍັງຄືວ່າເຮົາໄຟສ່ອງໄປແລ້ວ ເປັນຫຍັງຄືສະຫວ່າງ? ເພາະນີ້ ສິ່ງນີ້ແຫຼະນີ້ ເພາະສິ່ງນີ້ແຫຼະ. ກາງຄືນອີກ ມັນຕອບກັບໄອ້ນັ້ນບໍ່? ກາງຄືນອີກ ເສັ້ນສີເຫຼືອງກໍຊິສະຫວ່າງໄປອີກພຸ້ນ ມັນຕອບກັບສາຍໄຟ. ອັນນັ້ນຄືຮ້ອງແສງສະທ້ອນເນາະ ແສງສະທ້ອນ. ແມ່ນ ແມ່ນ. ຖາມວ່າເພິ່ນປູເຮັດຫຍັງອັນນີ້ນະ? ເພິ່ນປູໃຫ້ຄົນຍ່າງ ເຂົ້າໃຈບໍ່? ເພິ່ນປູໃຫ້ຄົນຍ່າງ. ປາ ປູໃຫ້ຄົນຍ່າງໃນບ້ານ ຄັນບ້ານເຮົານີ້ນະ ໄອ້ນີ້ນະເນາະ ນີ້ເອົາເສັ້ນໄອ້ຫຍັງເນາະ ເສັ້ນຜ່າກາງນະ ເສັ້ນແບ່ງຈະລາຈອນນະ ມັນໄດ້ສອງເລນເລີຍ ສອງເລນ. ຄືວ່າ ປະຊາກອນຢູ່ບ້ານເພິ່ນເປັນປະຊາກອນທີ່ແບບວ່າມີໜ້າທີ່ເສຍພາສີ ເພາະສະນັ້ນແລ້ວເພິ່ນຈຶ່ງໃຫ້ປະຊາຊົນຜູ້ເສຍພາສີນັ້ນ ບໍ່ໄດ້ຍ່າງຕາມຫຍ້າ ບໍ່ໄດ້ຍ່າງຕາມດິນແບບນີ້ ເຂົ້າໃຈບໍ່ ບ່າວຍອດ? ເພິ່ນໃຫ້ຍ່າງແບບວ່າ ດິນບໍ່ຕິດເທົ້າເລີຍນະ ເວົ້າງ່າຍຊະ. ເຈົ້າເບິ່ງທາງນັ້ນ ເບິ່ງທາງນັ້ນ ເຈົ້າເບິ່ງທາງນັ້ນ ເຈົ້າເບິ່ງທາງນັ້ນ ເບິ່ງ ເປັນຈັ່ງໃດ? ເປັນຈັ່ງໃດ? ມີທຸກບ່ອນເນາະ ມີທຸກອັນນັ້ນເລີຍເນາະ. ເປັນຈັ່ງໃດ? ເພິ່ນເຮັດໃຫ້ມີສອງຂ້າງເລີຍວ່າຊັ້ນຊະ. ແມ່ນ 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 ເບິ່ງເອົາ. ນີ້ ນີ້ໄປຮອດໃສໂຕນີ້? ອອກຖະໜົນແຈ້ງວັດທະນະ ອອກໄປທາງນັ້ນ. ອັນນີ້ກຸງເທບບໍ່? ນີ້ກຸງເທບບໍ່? ອັນນີ້ກຸງເທບ ຝັ່ງນີ້ກຸງເທບ ຝັ່ງນີ້ນະກຸງເທບ ເຂົ້າໃຈບໍ່? ນີ້ໆໆ ຕົ້ນນີ້ເນາະ ເພິ່ນຊິເຮັດຮູລົງອັນນີ້ຊື່ນີ້ເດ້. ອັນນີ້ຄືທໍ່ລະບາຍນ້ຳ ທໍ່ລະບາຍນ້ຳ. ອັນນີ້ບໍ່ແມ່ນຫຍ້າເກີດເອງເດ້ ນີ້ນະ ຫຍ້ານີ້ບໍ່ແມ່ນເກີດເອງເດ້ ຫຍ້ານີ້ນະ ເພິ່ນເອົາມາປູກເດ້ນີ້. ຫຍ້ານີ້ເພິ່ນມາປູກ ປູກເດ້ ບໍ່ແມ່ນວ່າເກີດເອງໃດ໋. ບໍ່ແມ່ນວ່າເກີດເອງໃດ໋ ຕົ້ນໄມ້ເຫັນບໍ່ ເພິ່ນເລີ່ມປູກ ເຫັນບໍ່? ຕໍ່ໄປກໍຊິອາດຊິເປັນແບບວ່າ ສວນຮົ່ມໄມ້ ນັ່ງຫຼິ້ນນັ່ງຫຍັງໄດ້ ເຂົ້າໃຈບໍ່? ນັ່ງໄດ້ ນີ້ ເປີດມາເບິ່ງເອົາ. ປໍ ສຸດຍອດບໍ່? ເພິ່ນຂີດນີ້ນະ ໄອ້ຕົ້ນເຫັນບໍ່? ໄອ້ເສັ້ນແບ່ງຈະລາຈອນ ເພິ່ນຂີດ ມັນມີຄວາມໝາຍຍັງໄງ? ຢາກໃຫ້ອະທິບາຍໃຫ້ເຂົາເຈົ້າຟັງ. ກາງຄືນມາແລ້ວມັນຊິແສງມັນຊິງາມເນາະ ແສງຊິງາມ. ບ່າວຕົ້ນຮູ້ວ່າ ຖ້າແບບເພິ່ນເຮັດແບບນີ້ແຫຼະ ແບບຄືຄົນເຮົາຫັ້ນແຫຼະເນາະ ທາແປ້ງ ທາແປ້ງ ທາລິບສະຕິກ. ອັນນີ້ຄືຄວາມຄິດໂງ່ໆຂອງບ່າວຕົ້ນໄດ໋ ແຕ່ວ່າມັນຊິມີຄວາມໝາຍຫຼາຍກວ່າຫັ້ນເນາະ. ກະຝາກ FC ຜູ້ຮູ້ກໍອະທິບາຍເນາະ ອະທິບາຍວ່າເພິ່ນເຮັດຫຍັງຂາວໆແບບນີ້ຫັ້ນນະ. ຂາວໆແບບນີ້ຫັ້ນນະ. ບ່າວຕົ້ນເຫັນແຕ່ຢູ່ບ້ານບ່າວຕົ້ນວ່າສ້າງຖະໜົນແລ້ວ ແລ້ວກະແລ້ວ ບໍ່ມີຂີດ ບໍ່ມີຫຍັງແບບນີ້ນະ ບໍ່ມີເສັ້ນສີເຫຼືອງສີຫຍັງນີ້ ເທື່ອ. ອັນນີ້ຈະເປັນຄຳຖາມເລີຍ ບ່າວຍອດ ຕັ້ງຫົວຂໍ້ໃນຄລິບເລີຍພີ່ນ້ອງ. ເສັ້ນເນີ້ຍ ສີ່ຫຼ່ຽມຂາວໆນີ້ມີໄວ້ເພື່ອອະໄລ? ເອົາ ຊິຖາມ. ອັນນີ້ຄືລົດມໍໄຊໄດ໋ ລົດມໍໄຊ. ອໍ ລົດມໍໄຊກໍໄດ້ ເພາະມີສອງຂ້າງທາງ ລົດມໍໄຊເນາະ. ແຕ່ວ່າລົດມໍໄຊວິ່ງພຸ້ນໄດ້ ວິ່ງນີ້ກໍໄດ້ເນາະ. ແຕ່ວ່າລົດຍົນວິ່ງນີ້ໄດ້ບໍ່? ບໍ່ໄດ້ບໍ່? ກະໄດ້ຢູ່ເນາະ ໄດ້ ແຕ່ວ່າອາດຊິຍາກແດ່ຈັກໜ້ອຍ ບໍ່ຄືມໍໄຊວິ່ງອັນນີ້ນະ ເລນນ້ອຍນີ້ນະ ວ່າງ່າຍຊະເນາະ. ມາ ບ່າວຕົ້ນຊິພາເບິ່ງວ່ານີ້. ອໍ ມີຕຶກສູງ ມີທັງຫຍັງ ພີ່ນ້ອງເບິ່ງດູ. ອັນນີ້ຄືປະເທດໄທເພິ່ນບໍ່ໄດ້ໃຫ້ປະເທດໃດມາສຳປະທານສ້າງນະ ຄືວ່າ ອັນຖະໜົນນີ້ນະ ວິສະວະກອນໂຍທາຂອງໄທເອງ ທຶນໄທເອງ ລັດຖະບານໄທເອງເປັນຜູ້ສ້າງນະ. ບໍ່ແມ່ນວ່າຊິໃຫ້ແບບວ່າປະເທດອື່ນມາສ້າງ ແລະ ໃຫ້ປະເທດອື່ນມາສຳປະທານ ແລະ ເກັບເງິນໄດ້ ບໍ່ແມ່ນໄດ໋. ຄືວ່າປະເທດໄທ ຢູ່ໃນປະເທດໄທ ອັນນີ້ທາງດ່ວນບໍ່? ຄືໄທສ້າງເອງ ບໍ່ແມ່ນທາງດ່ວນ ທາງທຳມະດາ. ອັນນີ້ ທາງທຳມະດາ ໃຜຢາກຜ່ານເສັ້ນນີ້ກໍໄດ້ ຄືທາງດ່ວນແຫຼະ ເພິ່ນສ້າງແລ້ວ ເພິ່ນຄືເກັບເງິນ. ເກັບເງິນ. ອັນນີ້ໄດ້ເສຍເງິນບໍ່ໂຕນີ້? ບໍ່ໄດ້ເສຍ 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 ເນາະ ຄືໄປຟຣີໆ ບໍ່ໄດ້ເສຍ. ຖະໜົນແບບນີ້ພີ່ນ້ອງ ບໍ່ໄດ້ເສຍເງິນ ແບບຟຣີໆເລີຍພີ່ນ້ອງເນາະ ຖະໜົນແບບນີ້ນະ ໄປແບບຟຣີໆ ຟຣີໆ ຄືບໍ່ແມ່ນທາງດ່ວນເນາະທຸກຄົນ ຄືບໍ່ແມ່ນທາງດ່ວນ. ທາງດ່ວນລາວ ບ່າວຕົ້ນເຄີຍໄປໃຊ້ບໍ່ ທາງດ່ວນລາວ? ທາງດ່ວນລາວ ບ່າວຕົ້ນກໍຍັງບໍ່ເຄີຍໄປເດ້ ຍັງບໍ່ເຄີຍໄປ. ງາມແບບນີ້ບໍ່? ຍັງບໍ່ຮູ້ນະ ບ່າວຕົ້ນຍັງບໍ່ເຫັນນະ. ເຂົ້າມາໄດ້ບໍ່ ໄອ້ຕົ້ນ? ບໍ່ໄດ້ແລ້ວ ບໍ່ໄດ້ແລ້ວ ກໍຜິດກົດໝາຍແລ້ວ. ຖ້າວ່າງົວ ຫຼື ຄວາຍ ຫຼື ແພະ ຫຼືຫຍັງມາປົນປ້ຽນເທ ກໍຄືວ່າຜິດກົດໝາຍເນາະ ຜິດກົດໝາຍປະເທດໄທ. ບ່າວຍົດເຫັນໃນຄລິບວ່າທາງດ່ວນນະ ແບບມີງົວໄປນະ ມັນແມ່ນບໍ່ທາງດ່ວນ? ຄືວ່າບ້ານເຮົານະລ້ຽງງົວລ້ຽງຄວາຍຫຼາຍເນາະ ລ້ຽງງົວລ້ຽງຄວາຍຫຼາຍ. ຖ້າວ່າຢູ່ປະເທດໄທນະ ຖ້າວ່າເປັນທາງດ່ວນ ຫຼືວ່າຖະໜົນຢູ່ຕາມແຖວໆປະລິມົນທົນ ເພິ່ນຊິເຮັດຮົ້ວເນາະ ຮົ້ວກັ້ນຖະໜົນໄວ້ເນາະ ກັ້ນຖະໜົນໄວ້ ກໍຄືວ່າສັດຫຍັງຕ່າງໆ ບໍ່ເຂົ້າມາ ເຂົ້າມາບໍ່ໄດ້ ຄົນ ນີ້ ຝາປິດທໍ່. ນີ້ນ້ຳໄຫຼລົງນີ້ນີ້ເນາະ ນ້ຳໄຫຼລົງນີ້. ຄັນຢູ່ບາງປະເທດກໍເຂົາລັກເດ້ນີ້ ລັກໄປຂາຍ. ຢູ່ບາງປະເທດລັກເດ້ ຢູ່ບາງປະເທດເຂົາລັກເດ້. ແຕ່ວ່າປະເທດໄທບໍ່ມີ ລັກບໍ່ໄດ້ ກ້ອງວົງຈອນປິດເຕັມ ບໍ່ໄດ້. ບາງປະເທດຄືລັກອະ. ອໍ ມາເບິ່ງທາງນີ້. ອັນນີ້ບໍ່ມີໃຜລັກເນາະ? ບໍ່ມີໃຜລັກ ບໍ່ມີໃຜເອົາໄປ. ສຸດຍອດເນາະ. ມາເບິ່ງທາງນີ້ ເຫັນບໍ່? ອັນນີ້ເພິ່ນເຮັດຄົນຍ່າງ ເຈົ້າຖາມເພິ່ນວ່າ ເພິ່ນເຮັດໄວ້ໃຫ້ຫຍັງ? ເຮັດໃຫ້ຄົນຍ່າງ ເຂົ້າໃຈບໍ່? ເພິ່ນບໍ່ໃຫ້ຄົນຍ່າງລົງຍ່າງຖະໜົນເດ້ ລົດຊົນເດ້ ເພິ່ນເຮັດໃຫ້ຄົນຍ່າງອັນນີ້ນະ. ເອົາ ໂຕຊິພາເບິ່ງ ເນາະ ອັນນີ້ແບບນີ້ເນາະ. ແມ່ນໆໆ ບໍ່ ເຈົ້າຄິດວ່າໄອ້ຂອງເພິ່ນເຫຼືອນະ ເບິ່ງດູຜູ້ນີ້ ນີ້ນະ ເພິ່ນເຮັດໃຫ້ຄົນຍ່າງ ໄດ້ບໍ່? ມາ ຂ້າມມາເບິ່ງຝັ່ງນີ້ບາດນີ້ ຂ້າມມາເບິ່ງຝັ່ງນີ້ ຂ້າມມາເບິ່ງຝັ່ງນີ້ ມາ ມີລົດ ຂ້າມມາເບິ່ງຝັ່ງນີ້ ຄ່ຳໆມານີ້ແຮງງາມເດ້ ຄ່ຳໆມານີ້ເດ້ ຄ່ຳມານີ້ເດ້. ອັນນີ້ຄືບໍ່ແມ່ນໄຟແບບວ່າເພິ່ນສ້າງເຂື່ອນນະເດ້ ຄືໄຟໂຊລາເຊວເນາະ ໂຊລາເຊວ. ດຽວຈັກໜ້ອຍເພິ່ນກະເປີດແລ້ວນີ້ ດຽວກະຕິດແລ້ວນີ້ເນາະ. ບໍ່ໄດ້ເສຍເງິນເນາະ ໄຟນີ້ເນາະ. ກະໂຊລາເຊວອະ ໂຊລາເຊວ ບໍ່ແມ່ນໃຊ້ໄຟແບບສ້າງເຂື່ອນໃຫຍ່ໆ ແລ້ວເອົາໄຟຟ້າມາເຮັດໄດ້ ບໍ່ແມ່ນໄດ໋ ຄືໂຊລາເຊວ ຄືໂຊລາເຊວເນາະ. ເສົານີ້ເປັນຫຍັງເພິ່ນຢາກເຮັດແບບນີ້? ແບບວ່າໄຟລົດສ່ອງໃສ່ ມັນຊິເປັນແສງຍາມກາງຄືນ ເຂົ້າໃຈບໍ່? ອັນນີ້ນະ ມັນຊິເປັນແສງ ແບບເຕືອນໄພ. ອັນນີ້ຄືເສົານະ ຄືສິ່ງອັນຕະລາຍນະ ແບບເວລາຂັບລົດຂັບຫຍັງ. ແຕ່ບາງປະເທດເພິ່ນກໍບໍ່ໄດ້ເຮັດແບບນີ້ ບາງປະເທດກໍບໍ່ໄດ້ໃສ່ສີຫຍັງເລີຍ ຂຽນເປັນຕົວເລກໃສ່ ບາງທີກໍບໍ່ໄດ້ຂຽນຕົວເລກຊ້ຳເນາະ. ມາເບິ່ງນີ້ ອໍ ງາມເນາະ ສຸດຍອດເນາະ. ງາມ ລອງນີ້ນະ ເຂົາເຈົ້າ ເບິ່ງນີ້ເນາະ ເຂົາເຈົ້າຈະໃຫ້ເບິ່ງຖະໜົນວ່າ ເບິ່ງ ບໍ່ມີຮອດຂີ້ດິນພີ່ນ້ອງ. ບໍ່ມີອັນເປື້ອນເລີຍເນາະ ບໍ່ມີເປື້ອນເລີຍ ຄືເປື້ອນກໍຈະມີລົດເນາະ ລົດໄອ້ຫົດນ້ຳວ່າຊັ້ນຊະເນາະ. ແມ່ນໆໆໆ ລົດ ແລ້ວກໍຈະມີເຈົ້າໜ້າທີ່ມາຮັກສາຄວາມສະອາດນີ້ ປະເທດໄທ. ທາງນັ້ນເພິ່ນກໍເທຄອນກຣີດເນາະ ຄອນກຣີດ ບໍ່ຍອດບໍ່ຮູ້ວ່າຊິຈັກເຊັນເນາະພີ່ນ້ອງເນາະ. ໜ້າຊິປະມານ 22 ເຊັນນະ 22 ນະ ບ່າວຕົ້ນຄິດວ່າໜ້າຈະ 22 ເຊັນນະ ຕັ້ງແຕ່ລຸ່ມຂຶ້ນເທິງເນາະ. ແມ່ນ ໜ້າຈະ 22 ເຊັນນະ ຄວາມໜາຂອງຄອນກຣີດຫັ້ນນະ ເວົ້າງ່າຍໆຊະເນາະ. ບໍ່ຮູ້ວ່າມາດຕະຖານຂອງເພິ່ນແທ້ນະເທົ່າໃດເນາະ ຖ້າວ່າຕົ້ນຈຳບໍ່ຜິດ ໜ້າຈະ 22 ເຊັນນີ້ລະ. ຫຶ ເຈົ້າເຫັນນະນີ້ ເຫັນນະ ນີ້ໆ ອີຫຍັງນີ້ ນີ້ ອີຫຍັງນີ້ ນີ້ ອີຫຍັງນີ້? ກທມ. ກທມ ສະແດງວ່າຂອງກຸງເທບ ເຂົ້າໃຈຍັງ? ຂອງກຸງເທບ ກທມ. ແມ່ນໆ ຂອງກຸງເທບ ກຸງເທບ. ພີ່ນ້ອງ ເບິ່ງເພິ່ນເຮັດນ້ຳໜ້ອຍ ຫຼາຍເນາະ ບ້ານເພິ່ນເນາະ. ແມ່ນໆ ເພິ່ນບໍ່ໄດ້ກິນເດ້ເນາະ. ໂອ້ ບໍ່ໄດ້ກິນແລ້ວ ສັດ ບໍ່ກິນແລ້ວ ສັດທັງໝົດ. ມັນບໍ່ອຶດບໍ່ຢາກເນາະ ບ້ານເພິ່ນເນາະ. ນີ້ປູ ແບບວ່າໃຫ້ຄົນຍ່າງເລີຍ. ເນາະ ຄວາມໜາເນາະ ປູໃຫ້ຄົນຍ່າງຊື່ໆ ເບິ່ງຄວາມໜາ ເບິ່ງນີ້ ຄວາມໜາ ແລ້ວກໍກວ້າງພ້ອມຫັ້ນນະ. ແບບວ່າງາມພ້ອມ ຄືເວົ້າແຫຼະ ຄືພັບໄປແປະໃສ່ບ້ານເຮົາ ເນາະ ເອົາໄປຕື່ມຫັ້ນນະ ເອົາໄປຕື່ມ ຄືມີສອງເລນເນາະ ບ້ານເຮົາ ເອົາໄປຕື່ມອີກ ຂະຫຍາຍອີກ ເອົາໄປພັບຕື່ມຫັ້ນນະ. ໂອ້ຍເນາະ ທຸກຄົນ ອອນຊອນເດ້ ຄືງາມຄືໃດກະດອກ ເນາະ ສຸດຍອດເນາະ. ພີ່ນ້ອງ ກະສຳລັບຄລິບນີ້ເນາະ ບ່າວຍອດກະຈະພາບ່າວຕົ້ນຍ່າງຂຶ້ນໄປເທິງນີ້ ແລ້ວກະຈະຂໍຈົບຄລິບເນາະ ເພາະວ່າກະຂອບຄຸນທາງບ່າວຕົ້ນທີ່ໄດ້ພາບ່າວຍອດມາຊົມສິ່ງສວຍງາມແບບນີ້ວ່າຊັ້ນຊະ. ຈາກແຕ່ເກີດຈາກທ້ອງພໍ່ທ້ອງແມ່ມາບໍ່ເຄີຍເຫັນເນາະ ອັນນີ້ກະຖ້າຜູ້ໃດເປັນ FC ບ່າວຍອດນະ ກະຈະຮູ້ວ່າບ່າວຍອດບໍ່ເຄີຍມາໃນສະຖານທີ່ແບບນີ້ ສະຖານທີ່ທີ່ໜ້າຫຼົງໄຫຼ ສະຖານທີ່ທີ່ທຸກຄົນເຫັນແລ້ວກໍວ່າ ປາດ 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 ອີພໍ່ອີແມ່ເອີຍເນາະ. ນີ້ກໍເປັນອີກຢ່າງໜຶ່ງທີ່ເຫັນໄດ້ສຳຜັດ. ກໍສຳລັບມື້ນີ້ເນາະ ໃຫ້ທາງອ້າຍຕົ້ນອວຍພອນໃຫ້ FC ຊ່ວງສົງການ. ສຳລັບສຸດທ້າຍນີ້ເນາະ ທຸກຄົນ ບ່າວຕົ້ນກໍຢາກຂໍອວຍໄຊໃຫ້ພອນໃຫ້ກ່ອຍພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນທີ່ເດີນທາງກັບບ້ານ ກັບຕ່າງຈັງຫວັດ ກັບພູມລຳເນົາ ກັບມາຫາພໍ່ຫາແມ່ ກັບຫາອ້ອມກອດລູກຫຼານນະ ຂໍໃຫ້ທຸກຄົນເດີນທາງດ້ວຍຄວາມສະຫວັດດີພາບ ຂໍໃຫ້ທຸກຄົນແບບຫຼິ້ນສົງການຢ່າງມີຄວາມສຸກ ແລະກະກັບມາທຳງານກຸງເທບຢ່າງປອດໄພເນາະ. ສຳລັບຄລິບນີ້ເນາະ ທຸກຄົນ ບ່າວຕົ້ນກັບບ່າວຍອດກໍຊິຂໍລາພີ່ລານ້ອງໄປແລ້ວ. ຂອບບຸນຂອບຄຸນ FC ທຸກໆຄົນທີ່ຄອຍມາໃຫ້ກຳລັງໃຈ ຂອບບຸນຂອບຄຸນສະຖານທີ່ເນາະ ທີ່ເຮັດໃຫ້ພວກເຮົາມາໄດ້ຖ່າຍທຳຖະໜົນສຸດສວຍງາມອອກສູ່ສາຍຕາຊາວໂລກ ວ່ານີ້ຄືປະເທດໄທ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.